ໄດ້ມາລັດຄະນະສົງໝູ່ໃຫຍ່ທີ່ໄດ້ພາກັນຍ່າງຈາລິກທຸດົງ ຖືວ່າເພິ່ນອອກໄປເຜີຍແຜ່ພະສາສະໜາອີກທາງໜຶ່ງໄປອອກ. ແຕ່ວ່າມັນກໍຍັງ ບ້ານເຮົາວ່າເປັນເລື່ອງໃໝ່ນານີ້ ແທ້ຈິງນີ້ ພະພຸດທະເຈົ້າກໍເຮັດມາກ່ອນເຮົາແລ້ວ ໂຕນີ້ ອອກບ້ານສູ່ບ້ານ ອອກສູ່ຕະກຸນສູ່ຕະກຸນ ອອກປ່າສູ່ປ່າ ໄປສູ່ເຂົາຕ່າງໆ ໄປເທດຕາມຈຸດຕາມບ່ອນຕ່າງໆ. ອັນນີ້ຖືວ່າ ໜ້າອະນຸໂມທະນານຳຄູບາອາຈານທີ່ນຳທີມ ໂດຍສະເພາະກະທາງອາຈານຊຸມແພ ກິດຕິສາໂລ ອາຈານຂັນ ອາຈານສີທົນເນາະ ທີ່ໄດ້ນຳທີມ ນຳແມ່ທັບພ້ອມໝູ່ຄະນະ ຫຼາຍແຂວງເດ້ນີ້ ຫຼວງພະບາງນີ້ ແລະກະສາລະວັນແດ່ບໍ ອັດຕະປື ເຊກອງ ແລະກະແຂວງຄຳມ່ວນເຮົາກໍມີບໍເນາະ ແລະກະສະຫວັນນະເຂດເຮົາ ຖືວ່າເປັນໂອກາດດີຂອງພວກເຮົາ ທີ່ໄດ້ຖວາຍພັດຕາຫານໃຫ້ແກ່ເພິ່ນ ຊ່ວງເພິ່ນປະພຶດປະຕິບັດຂັດເກົາແມ່ນບໍ່. ອັນນີ້ທາງອາດຕະມາໃນນາມກັບຍາທາດໃຫຍ່ສົມບູນ ຊິປັກດັນໂຄງການໂຕນີ້ໃຫ້ມັນໄດ້ຍ່າງທົ່ວປະເທດລາວ ຖ້າເປັນໄປໄດ້ນະ ເພາະວ່າມັນໄດ້ທຳປະໂຫຍດໃຫ້ແກ່ພະສາສະໜາຫຼາຍ ອັນນີ້ແມ່ນບໍ່. ໜຶ່ງມາໄດ້ໃດ ໜຶ່ງມາເຮົາໄດ້ຄວາມສາມັກຄີຂອງໝູ່ຄະນະສົງ ສອງມາແລະໄດ້ອອກໄປເທດ ໄປເຜີຍແຜ່ພະທຳຄຳສອນຂອງພະສາສະດາ ອົງສົມເດັດພະສຳມາສຳພຸດທະເຈົ້າ ໄດ້ ອັນນີ້ອອກໄປເຜີຍແຜ່ຕາມຈຸດຕ່າງໆ. ສາມມາແລະກະຜູ້ຢູ່ຊົນນະບົດ ຫຼືວ່າຊຸມຊົນສອກຫຼີກ ຂັ້ນຕໍ່ໄປຂ້າງໜ້າຈະໄດ້ຟັງເທດຟັງທຳຫັ້ນນະ ແລະກະເປັນໂຄງການແກ້ໄຂວັດຮ້າງໃນຄັ້ງຕໍ່ໜ້ານະ. ຖືວ່າຍາດໂຍມຜູ້ວັດຮ້າງທີ່ບໍ່ມີພະຢູ່ຫັ້ນນະ ລາງເທື່ອເຂົາເຈົ້າມີບຸນຕໍ່ກັນຫັ້ນນະ ໄປເຫັນເກີດສັດທາ ແລ້ວໝູນຢູ່ຕໍ່ໄປກໍໄດ້ແຫຼະ. ແຕ່ວ່າສ້າງອັນນີ້ເປັນງານສ້າງບາລະມີ ແລະກໍເປັນງານສ້າງຄົນມາເປັນພະ ສ້າງພະ ປະຕິບັດສິນ ປະຕິບັດທຳ ສືບທອດພະສາສະໜາ ຕ້ອງອາໄສການປະພຶດປະຕິບັດຖືກຕ້ອງຕາມທຳຕາມວິໄນເດ້ແມ່ນບໍ່. ແຕ່ສ້າງຖາວອນວັດຖຸນີ້ໃຜສ້າງກໍໄດ້ ແມ່ນບໍ່ ພົງພະສຸກສ້າງຜູ້ດຽວລາວກໍໄດ້ ກໍສົມມຸດວ່ານີ້ນະ. ອັນນີ້ນີ້ ແຕ່ເຮົາເຮັດໄປຊີ້ນີ້ ພະສົງຊິມາລວມຕົວກັນຊີ້ນີ້ຍາກເດ້ ຍາກ ອັນນີ້ຍາກທີ່ສຸດ ເປັນບຸນທີ່ວ່າຫາເຮັດໄດ້ຍາກ ອັນນີ້ແມ່ນບໍ່ເດີ. ເພາະສະນັ້ນແລ້ວຄົນເຮົານີ້ ເກີດມານີ້ມັນຈັ່ງວ່າບໍ່ຄືກັນ ການສະສົມບຸນມາ ບໍ່ແມ່ນຄືພໍ່ໃຫຍ່ສີເວົ້າໄດ໋ ອາຍຸຫຼາຍແລ້ວຈະເປັນຄົນບາບ ບໍ່ແມ່ນນະ. ຕ່າງແຕ່ວ່າເຮົາຊິທຳປະໂຫຍດໃຫ້ເຮົາເອງ ແລະ ຄົນອື່ນແນວໃດ ເຮົາຊິທຳຊົ່ວຫຼືທຳດີເທົ່ານັ້ນໄດ໋. ຢູ່ຫຼາຍຢູ່ໜ້ອຍບໍ່ແປກໄດ໋ ຢູ່ຫຼາຍກໍຢ່າ ກໍທຳບໍ່ດີ ຄືບໍ່ມີປະໂຫຍດ ທຳບໍ່ເປັນປະໂຫຍດໃຫ້ຕົນເອງຫັ້ນນະ. ຄຳທຳດີແລ້ວຢູ່ໜ້ອຍກໍຕາມຫັ້ນນະ ທຳປະໂຫຍດໃຫ້ຕົນເອງ ຄົນອື່ນ ໃຫ້ຫ້ອຍຖືກສິນຖືກທຳຫັ້ນນະ ເປັນບຸນແດ່ນະ. ຢູ່ຫຼາຍທຳປະໂຫຍດໃຫ້ຫຼາຍ ເຊັ່ນວ່າຄົນເຂົ້າໃຈເລື່ອງທານ ເລື່ອງສິນ ເລື່ອງພາວະນາ ເຂົ້າໃຈເລື່ອງພຸດທະສາສະໜານີ້ ຜູ້ມີຊັບນີ້ ແຮ່ງຊ່ວຍອຸປະຖຳບຳລຸງພະສາສະໜາໄປນານໆໄດ໋. ອັນນີ້ກໍໄດ້ຊ່ວຍນະ ທີ່ໜ້າຖືກຕ້ອງນະ. ເອົາ ອັນນີ້ຖືວ່າອາດຕະມາຂໍໂມທະນານຳເຈົ້າພາບ ໂດຍສະເພາະທາງພໍ່ແມ່ຄູບາອາຈານຄະນະສົງ ທີ່ໄດ້ປະພຶດປະຕິບັດຍ່າງມາ ບໍ່ໄດ້ໃຊ້ເວລາ ມັນບໍ່ໄດ້ໜ້ອຍໄດ໋ແມ່ອອກ. ບໍ່ແມ່ນວ່າໄປສະດວກໄປສະບາຍເດ້ ເພິ່ນກໍໄປທຸກໄປຍາກໄປລຳບາກສົມຄວນ ໄປສ້າງໃຫ້ມີຂັນຕິອົດທົນ ວິລິຍະຄວາມພຽນສູງ ໄປການເປັນງານສ້າງບາລະມີ ອັນນີ້ແມ່ນບໍ່ ໄປເຜີຍແຜ່ສາສະໜາ ຈາລິກໄປຕາມຈຸດຕ່າງໆ ຊຸມຊົນຕ່າງໆ. ເພາະສະນັ້ນແລ້ວ ມື້ນີ້ທາງອາຈານໃນນາມໃນຫົວໜ້າກຳມາທິການເຜີຍແຜ່ສິນທຳຂອງແຂວງ ກະມັນເກີດແລ້ວ ແຂວງສະຫວັນນະເຂດຂອງເຮົານີ້ ຖືວ່າທົ່ວປະເທດລາວນີ້ ແຂວງເຮົານີ້ເປັນແຂວງທີ່ເຜີຍແຜ່ພະສາສະໜາໄດ້ຫຼາຍກວ່າໝູ່ແມ່ນບໍ່ ອັນນັ້ນ ໄດ້ຫຼາຍກວ່າໝູ່ ຄົນກໍຫຼາຍ ຟັງເທດຟັງທຳ ຈົນແຂວງອື່ນວ່າຢາກສ້າງມິດຕະພາບ ກັບແຂວງສະຫວັນນະເຂດເຮົານີ້ ສ້າງຄວາມຮັກຄວາມແພງ ບົດຮຽນຖອດຖອນການເຮັດງານປະຕິບັດທຳນີ້ ເຮັດແບບໃດຈັ່ງໃຫ້ພະສົງເຮົາມາລວມຕົວກັນໄດ້ ເຮັດແບບໃດຍາດໂຍມເຂົ້າມາປະພຶດປະຕິບັດທຳແຕ່ລະຈຸດແຕ່ລະບ່ອນໃຫ້ຫຼາຍຂຶ້ນຫັ້ນນະ. ແຕ່ວ່າກະຊິໃຫ້ມັນປົກກະຕິໝັ້ນຄົງນີ້ກະຍັງ ກະບໍ່ດອກ ແຕ່ວ່າກະຂຶ້ນລົງໆແຫຼະແມ່ອອກເນາະ ບາງປີກະຫຼາຍ ບາງປີກະໜ້ອຍ ແຕ່ວ່າກະຢ່າ ຂໍພຽງເຮົາໄດ້ເຮັດໄດ້ທຳຕໍ່ໄປນະ. ເພາະສະນັ້ນແລ້ວ ມື້ນີ້ການໃຫ້ທານນີ້ເນາະ ໃຫ້ແກ່ເພິ່ນມາຈາກທິດທັງສີ່ ຖືວ່າການໃຫ້ທານແກ່ຄະນະສົງໝູ່ໃຫຍ່ແມ່ອອກ ທີ່ເຮົາຫາເຮັດໄດ້ຍາກ. ເຮົາອຸບາສົກອຸບາສິການີ້ ຜູ້ປະພຶດປະຕິບັດຕົນຕໍ່ພຸດທະສາສະໜາ ກະມີຢູ່ສາມຂັ້ນຕອນແມ່ອອກ. ໜຶ່ງ ການໃຫ້ທານ, ສອງ ຄືການຮັກສາສິນ, ສາມ ຄືການປະຕິບັດ ຫຼືວ່າພາວະນາ. ພາວະນານີ້ເດ້ ເບື້ອງຕົ້ນຂອງຜູ້ນັບຖືພຸດທະສາສະໜາຂອງຊາວພຸດເຮົາ ເຮົາກໍຕ້ອງປະຕິບັດຕາມນີ້ແມ່ອອກ. ເຮົາມີກອບຂອງເຮົາຢູ່ ເຫັນບໍ່? ເພິ່ນພາເວົ້າ ກໍບໍ່ແມ່ນເລື່ອງໃໝ່ເດ້ ເພິ່ນພາສະມາທານສິນກີ້ນະແມ່ຍ່າ ເພິ່ນເວົ້າເປັນພາສາເຮົາ ບໍ່ໄດ້ວ່າ ພຸດທັງສະລະນັງຄັດສາມິຫັ້ນນະ ເພິ່ນເວົ້າແປອອກເລີຍ. ຈັກໜ້ອຍວ່າ ເອົ້າ ພວກນີ້ເອົາໃໝ່ບໍ່ມາ ເອົາແບບໃໝ່ມາເວົ້າ ເອົາແບບໃໝ່ມາກ່າວ ບໍ່ແມ່ນ ເພິ່ນແປເປັນພາສາທ້ອງຖິ່ນເຮົາ ເພິ່ນບໍ່ໄດ້ເອົາເປັນພາສາ ເວົ້າໄປວ່າ ພຸດທັງສະລະນັງຄັດສາມິ ນີ້ເພິ່ນກ່າວໄປແລ້ວເບື້ອງຕົ້ນຫັ້ນນະ ການໃຫ້ສິນ. ເພາະສະນັ້ນແລ້ວ ເຮົາຕ້ອງປະຕິບັດຕາມນີ້ແມ່ອອກ. ເພາະສະນັ້ນແລ້ວນີ້ ອາດຕະມາຊິເວົ້າເລື່ອງທານນີ້ແຫຼະແມ່ເນາະ ເພາະວ່າການໃຫ້ທານນີ້ ໃຫ້ສັດເດຍລະສານໄດ້ບຸນໄດ້ ໃຫ້ຕາມໄດ້ຕາມຂັ້ນຕອນມານະ. ອັນນີ້ຖືວ່າໃຫ້ຊ່ວງເພິ່ນປະພຶດປະຕິບັດຂັດເກົານີ້ ແຮ່ງອານິສົງຫຼາຍແມ່ອອກ ອານິສົງຫຼາຍຍິ່ງໆຂຶ້ນໄປ ໃນຊ່ວງເພິ່ນຂັດເກົາ ເຖິງແມ່ນເພິ່ນບໍ່ເບິດກິເລດເພິ່ນກໍຕາມ ບໍ່ເບິດຄວາມໂລບ ຄວາມໂກດ ຄວາມຫຼົງເພິ່ນກໍຢ່າ ຊ່ວງເພິ່ນຂັດເກົາປະຕິບັດ ຊຳລະຈິດໃຈຂອງເພິ່ນ ຊ່ວງນີ້ໃຫ້ໄດ້ອານິສົງຫຼາຍແມ່ອອກ. ເພາະນັ້ນລະ ທານຄືການໃຫ້ ໝາຍຄວາມວ່າການໃຫ້ທານນີ້ ມີຢູ່ສາມຂັ້ນຕອນ ຫຼືມີສາມຢ່າງ ແລະ ໃຫ້ທານຈຶ່ງມີອານິສົງຫຼາຍ ຜູ້ໃຫ້ທານນັ້ນຈຶ່ງມີອານິສົງຫຼາຍ ມີຕ້ອງປະກອບຄຸນລັກສະນະຫົກຢ່າງແມ່ອອກ. ຜູ້ໃຫ້ມີຢູ່ສາມຢ່າງ ຜູ້ຮັບທານກໍມີສາມຄືກັນ. ຜູ້ຮັບທານດ້ວຍປະຕິຄະຫົກ ຄືຜູ້ຮັບທານ. ຜູ້ໃຫ້ທານມີຫຍັງແດ່ສາມຢ່າງ? ໜຶ່ງ ການໃຫ້ທານນີ້ ໜຶ່ງ ອະມິດສະທານແມ່ອອກ, ສອງ ອະໄພຍະທານ, ສາມ ທຳມະທານ. ບາດນີ້ການວ່າໃຫ້ອະມິດສະທານນີ້ ແປວ່າໃຫ້ຂອງເຈືອປົນກັນໄປ. ການໃຫ້ອະມິດສະທານນີ້ມີຢູ່ສອງຢ່າງ ຄືໜຶ່ງ ໃຫ້ພະເນນອົງໃດອົງໜຶ່ງ ເອີ້ນວ່າປະຕິບຸກຄະລິກຄະທານ ມີຜົນໜ້ອຍ ມີອານິສົງໜ້ອຍ. ໝາຍຄວາມວ່າໃຫ້ອົງໜຶ່ງເອີ້ນວ່າບຸກຄົນ, ສອງອົງເປັນຄະນະ, ສາມອົງເປັນໝູ່ຄະນະ, ສີ່ອົງຈະເປັນສົງ ແບບການໃຫ້ຫັ້ນນະ. ຖ້າວ່າເຮົາໃຫ້ໜ້ອຍຫຼາຍກໍຢ່າ ຄືເປັນເຮັດມາກະນີ້ເນາະ ນີ້ ຄູບາອາຈານນີ້ນະ ຈັກໜ້ອຍແມ່ອອກວ່າ ໂອ້ຍ ຢາກປ້ອນບາດ ຢາກປ້ອນຖົງ ຄືບໍ່ໃຫ້ປ້ອນ ເພາະວ່າເປັນຫຍັງ? ອັນນີ້ຄູບາອາຈານເພິ່ນໃຫ້ແມ່ອອກນ້ອມໄປໃນສົງເລີຍ ໝູ່ໃຫຍ່ເລີຍ ບໍ່ໄດ້ຈະເພາະເຈາະຈົງອົງໃດອົງໜຶ່ງເດ້ ເພິ່ນເຮັດນີ້ແມ່ອອກເດີ ເຂົ້າໃຈເດ້. ຈັກໜ້ອຍມາລັກປ້ອນຖົງປ້ອນບາດ ເພາະວ່າບໍ່ໃຫ້ໃສ່ ເພາະວ່າບໍ່ແມ່ນໄດ໋ ເພິ່ນໃຫ້ລວມກັນ ໃຫ້ນ້ອມໄປໃຫ້ສົງ ນ້ຳກວດໜຶ່ງກໍນ້ອມໄປໃຫ້ສົງນີ້ ບຸນຫາປະມານບໍ່ໄດ້ແມ່ຍ່າ ເຮົານ້ອມໄປໃຫ້ສົງ ແລະ ສົງເພິ່ນຊິຈັດການກັນເອງຫັ້ນນະ. ອັນນີ້ເອີ້ນວ່າ ໃຫ້ພະເນນ ເອີ້ນວ່າປະຕິບຸລິກະທານ ມີຜົນໜ້ອຍ. ສອງ ໃຫ້ທານລວມໝູ່ຂຶ້ນໄປ ຕັ້ງແຕ່ສີ່ອົງຂຶ້ນໄປ ເອີ້ນວ່າສັງຄະທານແມ່ຍ່າ. ນີ້ຊ່ວງນີ້ ໝົດ ສັງຄະທານ ສີ່ອົງຂຶ້ນໄປແລ້ວເປັນສັງຄະທານ ເປັນສົງແມ່ອອກ. ບໍ່ຫາແຕ່ວ່າເຮົາໝູນຄີກຢູ່ຄູ່ນີ້ເດ້ ບໍ່ແມ່ນຄືເຮົາຄິດໃດ໋. ບາງຄົນວ່າໝູນຄູ່ ສ່ວນຫຼາຍງານຕາຍຈັ່ງວ່າຢາກໝູນຄູ່ນະ ໄປບໍ່ກັບ ຫຼັບບໍ່ຕື່ນ ພື້ນບໍ່ໜີບໍ່ພົ້ນຫັ້ນນະ ຄີກຢູ່ຄູ່ນີ້ ຊຸເຈົ້າເພາະວ່ານະ ບໍ່ກ່ຽວແມ່ຍ່ານີ້ ໝູນມາຊິແຮ່ງສຸດຍອດເລີຍ. ເຫັນບໍ່ ພະນີ້ມານີ້ຫາຍາກເດ້ ອັນຊິມາຊີ້ນະ. ອັນນີ້ຖືວ່າທານໃຫ້ສີ່ອົງຂຶ້ນໄປ ເອີ້ນວ່າພະສົງໄດ້ບຸນຫຼາຍແມ່ນບໍ່. ບາດນີ້ອັນໜູນ ທູນຖາມອົງສົມເດັດສຳມາສຳພຸດທະເຈົ້າວ່າ ຖາມພະພຸດທະເຈົ້າວ່າ ທານແບບໃດຈຶ່ງມີອານິສົງອັນປະເສີດ ຈຶ່ງມີອານິສົງອັນເລີດ? ພຸດທະເຈົ້ານະ ດູກ່ອນອານົນ ທານທີ່ມີອານິສົງອັນເລີດສົງປະເສີດນັ້ນ ຕ້ອງປະກອບດ້ວຍຄຸນລັກສະນະ ຄືດັ່ງທີ່ອາດຕະມາວ່າມາແຫຼະ ຜູ້ໃຫ້ມີສາມ ຜູ້ຮັບກໍມີສາມຫັ້ນນະ. ອັນນີ້ອະມິດສະທານແມ່ອອກ. ບາດນີ້ໃຫ້ອະມິດສະທານຄືໃຫ້ຂອງເຈືອປົນກັນໄປ. ບາດນີ້ໜຶ່ງ ທີ່ໃຫ້ມີຜົນມາກນີ້ ຜູ້ໃຫ້ທານນີ້ ໜຶ່ງ ເອີ້ນວ່າບຸບພະເຈດຕະນານີ້ ກ່ອນໃຫ້ນີ້ໃຈດີ ໃຈດີໃຈງາມ ກ່ອນໃຫ້ໃຫ້ໃຈດີ ຕ້ອງມີສັດທາ ມີຄວາມເຫຼື້ອມໃສຕໍ່ພະລັດຕະນະໄຕ ດັ່ງເພິ່ນເວົ້າມານີ້ໄດ໋ ມີຄວາມເຫຼື້ອມໃສຕໍ່ພະລັດຕະນະໄຕ. ກ່ອນໃຫ້ໃຫ້ໃຈດີ ໃຫ້ມີສັດທາກ່ອນ ຂອງທີ່ມາໃຫ້ຫັ້ນຕ້ອງແມ່ນຂອງຫາມາໂດຍຊອບທຳ ຫາມາໂດຍຊອບທຳ ໂດຍຕົນເອງຫັ້ນນະ ບໍ່ໄປບຽດບຽນເອົາ ບໍ່ໄປຂ້າເຈົ້າເອົາຂອງມາທານ ບໍ່ໄປລັກເອົາມາຊີ້ນະ ເປັນຂອງທີ່ຫາໂດຍຊອບທຳ. ສອງ ຜູ້ໃຫ້ທານຫັ້ນ ໂມຈະນາເຈດຕະນາ ຜູ້ໃຫ້ທານຫັ້ນກຳລັງໃຫ້ ໃຫ້ໃຈຜ່ອງໃສແມ່ອອກ ໂຕນີ້ເດ້ສຳຄັນ ກຳລັງໃຫ້ຂອງ ໃຫ້ໃຈຜ່ອງໃສ ໃຫ້ຈິດໃຈໃຫ້ຜ່ອງໃສ ໃຫ້ມັນຖືກຕ້ອງ ໃຫ້ດ້ວຍຄວາມເຄົາລົບ ບໍ່ແມ່ນແກ່ງໃຫ້ ຖິ້ມໃຫ້ ໂຍນໃຫ້ ໃຫ້ດ້ວຍຄວາມນອບນ້ອມໃນຂອງທານເຮົາອີ່ຫຼີ. ເຊັ່ນວ່າເຮົາຊິໃຫ້ນີ້ເນາະ ຂອງເຮົາມີແລ້ວກໍໄປແລ້ວກໍຂາບລົງສາມເທື່ອ ແລ້ວກໍຕັ້ງຈິດ ແລ້ວກໍນ້ອມຈິດໄປໃນຂອງທານເຮົາ ໃຫ້ດ້ວຍຄວາມນອບນ້ອມ. ສິ່ງໃດຍົກເຄນໃຫ້ຍົກຂຶ້ນ ເຮົາກໍຍົກຂຶ້ນ ສິ່ງໃດເຮົາຍົກບໍ່ໄດ້ ເຮົາກໍຈຳເປັນແລ້ວ ມັນໜັກຫັ້ນນະ. ອັນນີ້ຄືທານ ກຳລັງໃຫ້ໃຈຜ່ອງໃສ ໃຫ້ມັນຖືກຕ້ອງ ໃຫ້ດ້ວຍຄວາມເຄົາລົບ ໃຫ້ດ້ວຍຄວາມຂອງທານ ໄດ້ໜ້ອຍກໍຫຼາຍແມ່ອອກ ຂໍໃຫ້ມີສັດທາເຫຼື້ອມໃສຕໍ່ພະລັດຕະນະໄຕ ກຳລັງໃຫ້ໃຈຜ່ອງໃສ ນອບນ້ອມດີ. ສາມ ບາດນີ້ ອະປະລາປະນະເຈດຕະນານີ້ ໝາຍຄວາມວ່າໃຫ້ໄປແລ້ວທຳຈິດໃຈເບີກບານແມ່ອອກ. ໜຶ່ງ ມາກ່ອນໃຫ້ໃຈດີ ກຳລັງໃຫ້ໃຈຜ່ອງໃສ ໃຫ້ໄປແລ້ວມີຈິດໃຈເບີກບານ ບໍ່ຈົ່ມເສຍດາຍໃນຂອງທານເຈົ້າຂອງຫັ້ນນະ ໃຫ້ໄປແລ້ວບໍ່ຫວັງສິ່ງຕອບແທນ. ສ່ວນຫຼາຍມັນຢາກໃຫ້ໄປແລ້ວວ່າ ສົມມຸດວ່າເຮົາວ່າທານແລ້ວ ມັນຈະຂໍເລກຂໍຫວຍນຳເພິ່ນ ຢາກລວຍອີກຫັ້ນນະ ຊີ້ນະ ອັນນັ້ນແຫຼະຫວັງສິ່ງຕອບແທນຫັ້ນນະ. ເລື່ອງຊິຖືກຫຼືບໍ່ຖືກອີກສ່ວນໜຶ່ງໃດ໋ ມັນຊິຈັດສັນໃຫ້ເອງດອກ ຮອດມື້ຮອດວັນແລ້ວບຸນຫັ້ນນະ ມັນຊິຈັດສັນໃຫ້ເຮົາ ບໍ່ຢາກໄດ້ກໍຕ້ອງໄດ້ ຮອດມັນຈັດສັນມາໃຫ້ເອງນີ້ ບຸນຫັ້ນໃດ໋. ຂໍໃຫ້ມີເຮັດໃນການເຮັດບຸນນະ ໃຫ້ໄປແລ້ວບາດນີ້ ໄປເຄນຂອງເພິ່ນຫັ້ນນະ ຫວັງສິ່ງຕອບແທນຈາກເພິ່ນ ຝັນຫຍັງເຂົາວ່າ ບອກຂ້ານ້ອຍແດ່ ຊິໄປຊື້ເລກ ເຂົາວ່ານີ້ແຫຼະ ຫວັງຕອບແທນ ບີບເອົາ ບັງຄັບເອົາ ລາງເທື່ອເພິ່ນບໍ່ຢາກບອກ ກໍຜິດວິໄນເພິ່ນເດ້ນະ. ຈຳເປັນແລ້ວວ່າ ບອກໄປເສຍ ບອກບໍ່ຖືກອີ່ຫຼີບາດນີ້ ມັນແຮງຫຼັ່ງໄປແລ້ວບາດຫັ້ນນະ ມຸງຄຸນຕື່ນຂ່າວແລ້ວ ຮຸບຜຶກເຕັມວັດອີກແລ້ວຫັ້ນນະ. ອັນນີ້ຫວັງສິ່ງຕອບແທນ ມີແຕ່ນ້ອມນຶກໃນຂອງທານເຮົາ ອິທັງປຸນຍັງ ອາສາວະຂະຍາວັງ ນິບພານະສັງຄະຕັງ ໂຫຕຸ ອະນາຄະເຕກາເລ ສາທຸເດີ ທີ່ຜົນທີ່ຂ້ານ້ອຍຖວາຍທານໃນມື້ນີ້ ຂໍຈົ່ງເປັນປັດໄຈແກ່ພະນິບພານໃນຄຸດທະການທາງໜ້າໂນ້ນເທີ້ນ ແລະ ແມ່ອອກ ຄືການໃຫ້ທານ.